ນີ້ແມ່ນທ້າວຕົ້ນ ອາຍຸ 16 ປີ, ກຳລັງຮຽນຢູ່ມັດທະຍົມສຶກສາຊັ້ນ ມ.6. ເວລາວ່າງ ລາວມັກຫຼິ້ນເກມເປັນຊີວິດຈິດໃຈຢູ່ແລ້ວ. ເຖິງແມ້ວ່າພໍ່ແມ່ຊິບໍ່ຄ່ອຍພໍໃຈທີ່ລາວມັກຫຼິ້ນເກມ, ແຕ່ການຮຽນຂອງລາວກໍຍັງຖືວ່າດີໃນລະດັບໜຶ່ງ. ພວກເພິ່ນເລີຍບໍ່ໄດ້ວ່າຫຍັງ ແລະ ຕົ້ນກໍຫວັງວ່າພໍ່ແມ່ຊິເປີດໃຈກັບການຫຼິ້ນເກມຂອງລາວໃນມື້ໃດໜຶ່ງ. ຈົນມື້ໜຶ່ງໃນຂະນະທີ່ເລີກໂຮງຮຽນ, ຕົ້ນໄດ້ເຫັນໂພສປະກາດການແຂ່ງຂັນຫຼິ້ນເກມຊິງເງິນລາງວັນ 10 ລ້ານກີບ. ລາວກໍມີຄວາມສົນອົກສົນໃຈ ແລະ ມີຄວາມຄິດທີ່ຈະລົງປະກວດ. ຫຼັງຈາກທີ່ກັບບ້ານມາ, ລາວກໍໄດ້ມາຖາມພໍ່ກັບແມ່ ເພື່ອທີ່ຈະຂໍເງິນໄປຊື້ໄອເທັມເພີ່ມເຕີມສຳລັບການແຂ່ງຂັນ. ພໍ່ແມ່, ລູກເຫັນເຂົາເຈົ້າປະກາດຮັບຄົນແຂ່ງຂັນຫຼິ້ນເກມ ຊິງເງິນລາງວັນຕັ້ງວ່າ 10 ລ້ານພຸ້ນນະ. ແທ້ຫວາລູກ? ແຕ່ວ່າລູກຢາກໄດ້ເງິນມາລົງທຶນຊື້ໄອເທັມເພີ່ມແດ່ນະ, ຈັ່ງຊິມີໂອກາດຊະນະ. ເຊີນເອົາເວລາໄປອ່ານໜັງສືຫັ້ນກ່ອນ, ຢ່າສູ່ເຮັດແນວມັນບໍ່ມີປະໂຫຍດຫຼາຍ. ຕອນຄ່ຳ, ໃນຂະນະທີ່ຕົ້ນຫຼິ້ນເກມຢູ່ກັບເບັນ, ໝູ່ທີ່ມັກຫຼິ້ນເກມນຳກັນ. ເອີຕົ້ນ, ມຶງເຫັນໂພສປະກາດແຂ່ງເກມແລ້ວຫວາ? ເອີ, ເຫັນແລ້ວ, ເຫັນແລ້ວ. ມຶງຕ້ອງລົງແຂ່ງໃຫ້ໄດ້ເດີ, ອັນດັບຂອງມຶງຢູ່ບັກສູງ, ຫຼິ້ນຕາໃດກໍຊະນະຕະຫຼອດ. ຄັນມຶງລົງແຂ່ງ, ກູວ່າມັນບໍ່ມີໃຜສູ້ມຶງໄດ້. ເອີ, ມາ, ມາ, ຫຼິ້ນຕໍ່, ຫຼິ້ນຕໍ່. ຫຼັງຈາກທີ່ໄດ້ຍິນແນວນັ້ນ, ຕົ້ນກໍໄດ້ເລີ່ມຄິດແຜນການທີ່ຈະຫາເງິນໄປລົງປະກວດ. ຈາກນັ້ນ, ຕົ້ນກໍໄດ້ລົງທະບຽນແຂ່ງຂັນໄປ ແລະ ກໍໄດ້ຊອກເຮັດວຽກພາດທາມກະເດິກ ເພາະຈະໄດ້ເງິນຫຼາຍກວ່າປົກກະຕິ. ຫຼັງຈາກທີ່ເຮັດວຽກໄປໄດ້ໄລຍະໜຶ່ງ, ຕົ້ນເລີ່ມກັບບ້ານເດິກຂຶ້ນ, ນອນເຊົ້າ ແລະ ມັກຂາດຮຽນດຸ. ຕົ້ນ, ລຸກແມ້, ມື້ນີ້ຄືວ່າບໍ່ໄປໂຮງຮຽນອີກລະ? ໂອ້ຍແມ່, ລູກຂໍນອນກ່ອນ, ດຽວຕອນສວຍຄ່ອຍໄປ. ຕົ້ນ, ລູກໄປເອົາເງິນມາແຕ່ໃສນີ້ ຄືຫຼາຍແທ້? ພໍ່, ຢ່າມາຫຍຸ້ງໃດ໋, ອັນນີ້ເງິນຂອງລູກ, ເຮັດວຽກຫາມາເອງ. ເຮັດວຽກ? ອັນກັບບ້ານເດິກທຸກມື້ ຈົນບໍ່ໄປໂຮງຮຽນນີ້ແມ່ນໄປລັກເຮັດວຽກນີ້ຫວາ? ເອີ, ອັນນີ້ແຫຼະ. ເຊົາໆ, ໄປໆພໍ່, ສ່ວນລູກກໍຮີບໄປໂຮງຮຽນ, ໄປ, ຮີບໄປ. ຫຼາຍມື້ຜ່ານໄປ, ຕົ້ນກໍຍັງກັບບ້ານເດິກ, ຫຼິ້ນເກມຄືເກົ່າ, ຈົນຮອດຄືນສຸດທ້າຍກ່ອນທີ່ຈະແຂ່ງ ແລະ ດ້ວຍຄວາມເມື່ອຍສະສົມ ກໍເລີຍຫຼັບໄປໃນຄືນນັ້ນ. ຕື່ນຂຶ້ນມາ, ຕົ້ນກໍພົບວ່າເວລາຊິບໍ່ທັນແລ້ວ, ເລີຍຮີບປ່ຽນເຄື່ອງອອກໄປດ້ວຍຄວາມຮີບຮ້ອນ. ສວຍແລ້ວ, ສວຍແລ້ວ, ຕົ້ນເອີຍ! ທີ່ງານແຂ່ງຂັນ, ຕົ້ນຮອດງານດ້ວຍຄວາມເມື່ອຍ, ພ້ອມເຫັນເບັນທີ່ມາເຊຍ. ການແຂ່ງຂັນເກມອີສປອດຮອບທີໜຶ່ງເລີ່ມໄດ້. ຄືແສບຕາແທ້ວະ. ແລະ ໝາຍເລກ 7 ຜ່ານເຂົ້າຮອບເປັນຄົນສຸດທ້າຍ. ເກມອີສປອດຮອບທີສອງເລີ່ມ. ໃນຂະນະທີ່ກຳລັງແຂ່ງ, ຕົ້ນກໍເລີ່ມຮູ້ສຶກແສບຕາໜັກກວ່າເກົ່າ. ເຮີ້ຍ, ເຮີ້ຍ, ຕາເປັນຫຍັງວະ? ແລະ ໝາຍເລກ 7 ກໍໄດ້ຕົກຮອບໄປ. ຈາກນັ້ນ, ຕົ້ນກັບບ້ານມາດ້ວຍຄວາມເມື່ອຍ ແລະ ຜິດຫວັງຢ່າງແຮງ, ເພາະບໍ່ຄິດວ່າໂຕເອງຊິແພ້ແບບນີ້. ຕົ້ນ, ໄປໃສມາແຕ່ເຊົ້າ? ລະເປັນຫຍັງຄືບໍ່ໄປໂຮງຮຽນ? ພໍ່ເອີຍ, ໃຈເຢັນໆ, ຄ່ອຍໆເວົ້ານຳລູກ. ໃຫ້ໃຈເຢັນແນວໃດ? ເບິ່ງລູກຊາຍເຈົ້າດຸ. ຕົ້ນ! ຕົ້ນ! ທ່ານໝໍແຈ້ງຂ່າວວ່າເສັ້ນເລືອດໃນຕາຂວາຂອງລາວແຕກ, ເປັນເຫດໃຫ້ລາວສູນເສຍການເບິ່ງເຫັນຂອງຕາຂ້າງໜຶ່ງໄປຕະຫຼອດຊີວິດ, ຍ້ອນບໍ່ສາມາດຮັກສາໄດ້ທັນເວລາ. ແມ່ຮູ້ສຶກເສຍໃຈຫຼາຍ ແລະ ໂທດຕົວເອງວ່າເປັນແມ່ທີ່ບໍ່ດີ, ໃຈອ່ອນໃຫ້ລູກຫຼິ້ນເກມ ແລະ ບໍ່ເອົາໃຈໃສ່ຕັກເຕືອນລູກໃຫ້ດີກວ່ານີ້. ທ່ານໝໍເອີຍ, ພໍຊິມີທາງເຮັດໃຫ້ລາວກັບມາເບິ່ງເຫັນປົກກະຕິໄດ້ບໍ່? ໂດຍ, ກໍພໍມີຢູ່, ກໍຄືການຜ່າຕັດປ່ຽນຕາ, ແຕ່ວ່າການທີ່ຊິຫາຕາມາປ່ຽນນັ້ນຍາກຫຼາຍ. ມີແຕ່ວ່າຊ່ວງນີ້ໃຫ້ລາວພັກທາງກາຍ ແລ້ວກໍພັກສາຍຕາໄປກ່ອນເດີ. ຕົ້ນ ຕື່ນລະບໍ? ຢ່າຟ້າວເໜັງໂຕເດີ ພັກຜ່ອນກ່ອນ. ເກີດຫຍັງຂຶ້ນພໍ່? ແລ້ວແມ່ເດ? ພໍ່ໄດ້ເລົ່າເລື່ອງລາວ ແລະ ອາການທັງໝົດໃຫ້ຕົ້ນຟັງ, ພ້ອມໄດ້ຮູ້ເລື່ອງທີ່ແມ່ເສຍສະຫຼະຕາຂ້າງໜຶ່ງໃຫ້ລາວ. ດ້ວຍຄວາມເສຍໃຈ ແລະ ຄວາມຮູ້ສຶກຜິດຢ່າງແຮງ, ຕົ້ນກໍໄດ້ຂໍໂທດພໍ່ແມ່ສຳລັບເລື່ອງທີ່ຜ່ານມາ ແລະ ສັນຍາວ່າຕົນຊິບໍ່ເຮັດໃຫ້ພໍ່ແມ່ຕ້ອງເຈັບປວດອີກ. ເອົາເບິ່ງຈໍອັນນີ້ເດີ ເບິ່ງຈໍ. ຈາກນັ້ນ, ຕົ້ນກັບແມ່ກໍພັກຟື້ນ ແລະ ປິ່ນປົວຕາເປັນເວລາ 1 ເດືອນ. ຫຼັງຈາກເຫດການໃນຄັ້ງນັ້ນ, ຕົ້ນໄດ້ຫັນກັບມາດູແລຕົວເອງ, ອອກກຳລັງກາຍ, ພັກຜ່ອນໃຫ້ພຽງພໍຢູ່ເປັນປະຈຳ, ແຍກເວລາຫຼິ້ນເກມໃຫ້ໜ້ອຍລົງ, ແລ້ວໃຊ້ເວລາກັບຄອບຄົວໃຫ້ຫຼາຍຂຶ້ນ. ທຸກເທື່ອທີ່ລາວເບິ່ງອອກໄປຜ່ານຕາຂ້າງຂວາ, ລາວບໍ່ເຄີຍຄິດວ່າແສງທີ່ເຫັນຜ່ານເຂົ້າມານັ້ນແມ່ນແສງຂອງລາວ, ແຕ່ແມ່ນແສງຂອງແມ່ ຜູ້ທີ່ມອບແສງສະຫວ່າງໃໝ່ໃຫ້ກັບຊີວິດລາວ. ທ້າຍນີ້, ສິ່ງທີ່ເປັນຕາຢ້ານທີ່ສຸດ ບໍ່ແມ່ນການຫຼິ້ນເກມແລ້ວແພ້, ແຕ່ຄືການທີ່ເຮົາແພ້ໃຫ້ກັບສຸຂະພາບຂອງຕົວເຮົາເອງ.